ສະບາຍດີເນາະ, ມື້ນີ້ລາວຊອບແວ.ເອເຊຍຈະມານຳສະເໜີກ່ຽວກັບໂປຣແກຣມການຂົນສົ່ງເນາະ. ກ່ອນອື່ນເຮົາກໍລັອກອິນເຂົ້າມາແລ້ວ, ຫຼັງຈາກເຮົາລັອກອິນເຂົ້າມາແລ້ວ ເຮົາກໍຈະເຫັນລະບົບເນາະ, ຂໍ້ມູນການເຮັດວຽກ, ຂໍ້ມູນຕົ້ນທາງປາຍທາງເນາະ, ຂໍ້ມູນພະນັກງານ. ຂໍ້ມູນໂຕນີ້ແມ່ນວ່າແຕ່ລະບ່ອນບໍ່ໃຫ້ເຮົາໃສ່ວ່າເປັນຂີດເນາະ, ຄືຜ່ານມາເຮົາຈະ-1-1-01-02-03 ລະຫັດມັນນີ້. ຖ້າວ່າເຮົາໃສ່ລະຫັດມັນ, ຖ້າເຮົາໃສ່ຂີດນີ້ ລະບົບຖານຂໍ້ມູນມັນຈະບໍ່ຮອງຮັບໃຫ້ໄດ້ເນາະ. ເປັນຕົ້ນຄືໃນນີ້ ກໍຄືຕົ້ນທາງປາຍທາງນີ້ເນາະ. ສົມມຸດວ່າເຮົາຢາກໃສ່ລະບົບຂົນສົ່ງເນາະ, ລະບົບລູກຄ້າເນາະ, ນີ້ລູກຄ້ານີ້ນະ ຄືໂຕລູກຄ້າໂຕນີ້ນີ້ ໃສ່ເປັນ 01 ແລ້ວ -01 ນີ້ຫ້າມໃສ່ເນາະ. ຖ້າຊິໃສ່ ໃສ່ເປັນ 01 ຊີ້ເລີຍ ຫຼື 02 ຊີ້ເລີຍເນາະ, ແລ້ວລະບົບມັນຈະບັນທຶກລົງຖານຂໍ້ມູນໄດ້. ບາດນີ້ເຮົາມາໃສ່ປະເພດໝວດ, ໝວດນີ້ກໍແມ່ນວ່າ ໝວດໜຶ່ງແມ່ນ ສົມມຸດວ່າຢູ່ນີ້ແມ່ນ 007 008 ໝວດເອກະສານ ໝວດຄອມພິວເຕີ ມັນຫຍັງເຮົາກໍໃສ່ໄປເນາະ. ຖ້າເຮົາຈະປ່ຽນລະຫັດ ເຮົາກໍປ່ຽນຢູ່ນີ້. ຫຼັງຈາກນັ້ນເຮົາກໍມາເພີ່ມລາຍການນີ້, ເພີ່ມລາຍການປຶບ ເຮົາກໍເພີ່ມອັນນີ້ເນາະ, ເຮົາກໍເລືອກປະເພດນີ້ ແລ້ວກໍເລືອກເອກະສານ. ສົມມຸດວ່າເຮົາຈະໃສ່ເອກະສານເນາະ, ຈະວ່າເປັນເອກະສານປະເພດໃດ? ສົມມຸດວ່າເອກະສານນັ້ນ ສົມມຸດວ່າເອກະສານປະເພດ ເອກະສານນີ້ມັນເອກະສານນັ້ນດ່ວນຊີ້ເນາະ, ເຮົາກໍໃສ່ເນາະ ເອກະສານດ່ວນ. ຫົວໜ່ວຍລະຫັດ ສົມມຸດວ່າເຮົາມີລະຫັດເຄື່ອງ ເຮົາກໍໃສ່, ຖ້າບໍ່ມີເຮົາກໍໃສ່ເປັນຫົວໜ່ວຍເປັນ 2 ຫຼືວ່າເປັນແກັດເນາະ. ສະຖານທີ່ແມ່ນ ສະຖານທີ່ ລາຄາຂົນສົ່ງເທົ່າໃດ 20,000 ມັນກໍໃສ່ໄປເນາະ ມັນເອົາ 20,000 ລາຄາຕົ້ນທຶນນີ້ 15,000 ເຮົາໃສ່ໄປ ມັນກໍບັນທຶກເລີຍເນາະ, ເຮົາກົດບັນທຶກນີ້ເລີຍ. ຫຼັງຈາກນັ້ນເຮົາເມື່ອ ບາດນີ້ເຮົາມາຮັບເຄື່ອງຂົນສົ່ງ, ເຮົາຄລິກເຂົ້າບ່ອນໂຕຮັບເຄື່ອງໄປສົ່ງເຄື່ອງປາຍທາງນີ້ ແລ້ວເຮົາກໍມາເລືອກພະນັກງານ, ພະນັກງານຈະມາລັອກອິນມາເອງເນາະ. ຊື່ຜູ້ສົ່ງ ຊື່ຫຍັງ ຊື່ໃສ່ ເຮົາກໍເບີໂທລະສັບ ຈຸດຮັບເຄື່ອງເນາະ, ຈຸດຮັບເຄື່ອງນີ້ກໍບ້ານໃດເນາະ, ປາຍທາງ ສຳຄັນ ປະເພດການຊຳລະປາຍທາງ ຕົ້ນທາງ ແລ້ວກໍຜູ້ຮັບເຄື່ອງ ຈຸດຮັບເຄື່ອງ ຢູ່ໃສ ເບີໂທລະສັບ ເສັ້ນທາງ ລະຫວ່າງເສັ້ນທາງ ກິໂລເນາະ ຫຼືວ່າເລືອກສາຂາເນາະ. ຫຼັງຈາກນັ້ນເຮົາກໍມາເລືອກລາຍການ, ລາຍການໂຕນີ້ ເຮົາກໍມາເລືອກເລີຍເນາະ, ຊອງເອກະສານນີ້ ນີ້ ຊອງເອກະສານດ່ວນນີ້ເນາະ ຈະອອກມາເລີຍເນາະ. ໂຕທີ່ເຮົາເພີ່ມເມື່ອກີ້ນີ້ ເຮົາກໍບັນທຶກ. ເຮົາບັນທຶກປັບ ເຮົາສາມາດພິມບິນຂົນສົ່ງອອກມາໄດ້, ພິມບິນຂົນສົ່ງອອກມາໄດ້. ລໍຖ້າໜຶ່ງເນາະ, ບິນຂົນສົ່ງເຮົາມັນຈະຊ້າໜຶ່ງ ເພາະວ່າຄອມພິວເຕີມັນຈະຊ້າໜຶ່ງເດ້ເນາະ ໃນການບັນທຶກວິດີໂອ. ບິນມັນກໍຈະຂຶ້ນມາໃນນີ້ເນາະ, ແລ້ວເຮົາກໍພິມບິນ. ຫຼັງຈາກເຮົາກົດນີ້ ພິມບິນເນາະ, ກົດບ່ອນໂຕເຄື່ອງໝາຍນີ້ ກົດພິມປັບ ສາມາດກົດໂຕນີ້. າມາດກົດເຄື່ອງພິມຢູ່ນີ້ໄດ້ເນາະ. ແຕ່ສ່ວນພາສີນີ້ເຮົາຈະໃສ່ຢູ່ບ່ອນຈຸດລຸ່ມມັນເນາະ. ຫຼັງຈາກນັ້ນ ສາຂາ ອັນສົ່ງໄປແລ້ວ ສາຂາຢູ່ພີ້ມັນຈະຮັບຄືນເນາະ. ຍົກຕົວຢ່າງຄືເຮົາສົ່ງໄປສະຫວັນ ສະຫວັນນີ້ຈະມາຮັບຜູ້ສະໜອງ ແລ້ວກະຮັບເຄື່ອງຈາກອັນປາຍທາງເນາະ ຊອງເອກະສານດ່ວນປັບ ສົມມຸດຮັບມາໜຶ່ງຊອງ ເຮົາກໍບັນທຶກເລີຍ. ເນາະ ແລ້ວເຮົາກໍຈ່າຍສິນຄ້າອອກສາງໃຫ້ເລີຍ ຈ່າຍສິນຄ້າອອກຂ້າງໃຫ້ ເຮົາເລືອກສາຂາ ເອົາສາຂາໃດເນາະ. ຫຼັງຈາກນັ້ນເຮົາກໍເລືອກລາຍການເຂົ້າມາ ເລືອກລາຍການເອກະສານດ່ວນເນາະ ເຮົາກໍຈ່າຍອອກໄປ. ກໍຖືວ່າມັນຈະຕັດສາງເອງເລີຍເນາະ ຕັດສາງວ່າ ເຮົາຈະຈ່າຍອອກໄປເລີຍ ຕົວນີ້. ເນາະ ລະບົບລາຍງານ ເຮົາກໍສາມາດລາຍງານສັງລວມເນາະ ສາມາດລາຍງານຂົນສົ່ງປະຈຳວັນເນາະ. ຕົວນີ້ເຮົາກໍສາມາດຂຽນລາຍງານເອງໄດ້ໝົດ ວ່າເຮົາຈະເຮັດຕ້ອງການແນວໃດ. ລາຍງານ